ອັນນີ້ພິສູດເດີ ຕົ້ນທີສອງ ຕົ້ນທີສອງນີ້ ຕອນນີ້ນ້ຳຢາງໄຫຼອາໄຫຼອາມ ເອົານຳບໍ່ທັນແລ້ວຕອນນີ້. ພິສູດຕົ້ນທີສອງຄັບ ໃຫ້ເບິ່ງໃກ້ໆນີ້ກໍໄດ້ຄັບ ໄຫຼອາໄຫຼອາມ. ໂອ້ໂຫ ສຸດຍອດ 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 ສຸດຍອດ. ໂອ້ ໂທ້ ໂທ້ ນີ້ຄືຄວາມພໍໃຈ 100% ຂອງໂຟໂຕ້ພັດ ແນ່ນອນເລີຍ ມາດຕະຖານເລີຍວ່ານີ້. ເຈົ້າ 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 ຂະໜາດມີດແລກຍັງເຕັມໂປແລ້ວເນາະ. ເວີ ເບິ່ງໃນພາບເອົາຄັບ ພິສູດເອົາ ເບິ່ງໃນພາບເອົາເນາະ ຈູດ ເບິ່ງເອົາ ພຸ້ນນະ ໄຫຼອາ ໄຫຼອາມມາເລີຍ. ຕົ້ນໃຫຍ່ໆທີ່ໜ້າຊິຕາຍແລ້ວ ທີ່ຢາກຈະເອົາຖິ້ມແລ້ວ ໃສ່ໂຟໂຕ້ພັດກັບຄືນມາຄືເກົ່າ. ນີ້ຄືເປືອກທີ່ມັນແຕກອອກ. ນີ້ ເປືອກທີ່ຫຸ້ມຕົ້ນຢາງຄັບ ເປັນກາບ ເປັນກາບຢູ່ນີ້ຄັບ ນີ້ ປ່ອຍຖິ້ມໄວ້ 2 ປີແລ້ວ. ປ່ອຍຖິ້ມໄວ້ 2 ປີແລ້ວ ເຈົ້າຂອງສວນປ່ອຍຖິ້ມໄວ້ 2 ປີແລ້ວຄັບ ກໍເລີຍມາເຈີໂຟໂຕ້ພັດ ຄວາມເພິ່ງພໍໃຈຂອງເຈົ້າຂອງສວນ ກະເສດຕະກອນປະທັບໃຈໂຟໂຕ້ພັດມາກໆເລີຍຕອນນີ້.